ຊ້ຳກັນເບິດນີ້ເນາະ. ໂອ້ ໂອ້ ສາວພອຍເປັນຫຍັງນະ? ເຂີນແລ້ວບາດນີ້ເນາະ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ມາພົບມາພໍ້ກັບຊ່ອງປາເທດອີກເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ປາດໂທ້ ແດດພີ່ນ້ອງເອີຍ. ເປີດພາບເຂົ້າມາມື້ນີ້ເນາະທ່ານຜູ້ຊົມ ກໍຢູ່ທີ່ໝູ່ບ້ານສາຍບຸນອີກຄືເກົ່າພີ່ນ້ອງເອີຍເນາະ. ພໍດີອ້າຍສົມບັດເພິ່ນໂທມາພີ່ນ້ອງເອີຍ ວ່າມີຄົນ ພີ່ນ້ອງບໍ ຫຼືວ່າແນວໃດເນາະ ມາຢູ່ເຮືອນຢູ່ຊານເພິ່ນແຫຼະພີ່ນ້ອງເອີຍ. ຈຳນວນຫຼາຍຄົນເຕີບເດ້ພີ່ນ້ອງເອີຍເນາະ ຫົກເຈັດຄົນພຸ້ນບໍ່ຈັກເນາະ. ເພິ່ນວ່າເຂົ້າມາຫາແດ່ວ່າຊັ້ນ ມາຖ່າຍທຳໃຫ້ແດ່ວ່າຊັ້ນເນາະພີ່ນ້ອງເນາະ. ແຕ່ບໍ່ຮູ້ວ່າຄົນມາແຕ່ໃສພີ່ນ້ອງເນາະ ພີ່ນ້ອງເພິ່ນບໍ ຫຼືວ່າລູກຫຼານເພິ່ນມາຢ້ຽມມາຢາມບໍເນາະ ຫຼືວ່າເພິ່ນມາເຮັດງານບໍ. ໂດຍ ຕອນນີ້ກະອ້າຍສົມບັດເພິ່ນກະມາແລ້ວພີ່ນ້ອງ ມາກິນນີ້ເນາະ ກະເລີຍຊິເຂົ້າໄປຫາເພິ່ນກ່ອນພີ່ນ້ອງເນາະ ວ່າເພິ່ນເຮັດຫຍັງຢູ່ທ່ານຜູ້ຊົມເອີຍ. ໄປພີ່ນ້ອງ ຈັ່ງໃດກະເຂົ້າໄປຮັບໄປຊົມກັນ ຊື້ຂະໜົມມາຝາກເພິ່ນຖົງໜຶ່ງ ເປັນຂະໜົມປັງ. ປາດໂທ້ ແດດບໍ່ໃຫ້ເວົ້າ ຊິວ່າຈັ່ງໃດເນາະ. ເຈົ້າຕຳຫຸ່ງບໍ່? ແມ່ນ. ແບ່ງມາຫຸ່ງນຳເພິ່ນ. ໃຫຍ່ລິບຫຸ່ງກັນເນາະ. ປ້າ ມີແຕ່ຜູ້ສາວ. ປ້າ ເຈົ້າ ມີຫຍັງ ມີແຕ່ຜູ້ສາວແທ້ນີ້ບໍ່? ສະບາຍດີເດີ. ໂດຍ ຍັງຍ້ອມຜົມບໍ່? ຍ້ອມຜົມ. ສີຫຍັງນະ? ສີດຳ. ອ້າວ ຜົມຈະຫງອກແລ້ວ. ແມ່ນ. ເຖົ້າແລ້ວຫງອກແລ້ວພີ່ນ້ອງເອີຍ. ເຖົ້າຕິ ເຖົ້າແທ້ຍັງນີ້ຢູ່ ຜູ້ສາວ. ປ້າດ ທັງຊ້າຍທັງຂວາ. ໃຊ່ ສົມບັດໄປທາງໃດ? ໂອ້ ອຸ້ຍ ຕື່ນມາເດ້ ກັດບໍ່ມາ. ຜູ້ສາວກໍນອນກ້ອງຢູ່ ຜູ້ສາວບໍ່ຢາກເຂົ້າກ້ອງ. ເອົາ ໂດຍ ຂອບໃຈຫຼາຍໆເດີ. ມື້ນີ້ວັນຢຸດມື້ນີ້ເນາະ. ແມ່ນ ບໍ່ໄດ້ໄປ. ພາກັນຍ້ອມສີຜອກສີຜົມຢູ່ຊັ້ນພີ່ນ້ອງເອີຍເນາະ. ຍ້ອມສີດຳ ກະດຽວວ່າຍ້ອມປີໃໝ່ ເພິ່ນຍ້ອມຫຼັງປີໃໝ່. ແມ່ນ. ຫຼືວ່າຕະກີ້ຈະຍ້ອມສີແດງບໍ່? ໂດຍ. ສຽງກໍບໍ່ຢາກອັນນັ້ນປານໃດເດີພີ່ນ້ອງເອີຍ. ພະເອກເຮົາພີ່ນ້ອງ ສະບາຍດີເດີ. ໂດຍ ແມ່ຄືມາຕອນທ່ຽງມື້ນີ້? ມີມາຊື້ເຄື່ອງ ມີແກງ. ຊິໄປແລ້ວ? ບໍ່ ມັນໄປ. ແກງໜໍ່ໄມ້ຕິ? ເພາະວ່າອັນເຂົ້າກ່ອງກໍເຂົາເຈົ້າເອົາມາໃຫ້ ກໍອ້າຍມອບໃຫ້ຜູ້ຢູ່ປ້ອມ. ມອບສົ່ງຕໍ່ໃຫ້ຜູ້ອື່ນ. ຜູ້ອື່ນ ຜູ້ອື່ນກິນນະ. ໂດຍ ນັ່ງນີ້ກໍໄດ້. ເພາະວ່າອັນອ້າຍກໍມາກິນເຂົ້າຢູ່ເຮືອນນະ. ໂດຍ. ເຂົ້າເຮືອນແລ້ວອ້າຍກໍຄ່ອຍໄປ. ໂອ້ ນອນເຕັມຊຸດພີ່ນ້ອງເອີຍ. ແຕ່ເກົ່າກໍມາຕອນທ່ຽງຊີ້ບໍ່? ບໍ່ ບໍ່ໄດ້ມາ. ມື້ນີ້ເມຍໃຫ້ຊື້ແນວກິນມາຕິ? ແມ່ນ. ເພາະວ່າເມຍຢູ່ການ. ເມຍຢູ່ວຽກ ຂອງຫຼານໆທຸກຄົນລະ ຫ້າຫົກຄົນ. ໂດຍ ຢູ່ນຳນະ. ຜູ້ຕາຫຼໍ່ໂລຢູ່ເນາະ ພຸ້ນນະ. ມັນວ່າແກ່ ອັນນີ້ແກ່ ເຕັມຕຶ້ງຢູ່ແກ່. ມາແຕ່ມື້ໃດນະ? ຮະ? ມາແຕ່ມື້ໃດ? ອໍ ມາແຕ່ວັນນີ້ແຫຼະ. ແຕ່ອັນທີ່ອັນສອງຄົນຫາເຮັດວຽກໄດ້ສອງ ວັນທີ ວັນນີ້ແຫຼະ ວັນທີ 18. ຈັກຄົນກ່ອນສົມບັດ? ຫ້າຄົນ. ຫ້າຄົນ ຫົກຄົນທັງຜູ້ກ່ອນເນາະ. ແມ່ນ ຫົກຄົນ. ຫົກ ເຈັດ ແປດ ພໍດີແປດຄົນບັດນີ້ລວມໃນເຮືອນ. ແມ່ນ ແປດຄົນ. ກໍອ້າຍກໍບໍ່ໄດ້ເນາະ ພວກອ້າຍກັບເອື້ອຍກໍພາກັນນອນໃນຫັ້ນນະ. ແລ້ວເຂົາເຈົ້ານອນນອກຫັ້ນນະ ຄັນໃຫ້ເຂົາເຈົ້າໄປນອນຫໍພັກກໍຄືຢູ່ເຂົາເຈົ້າຫັ້ນນະ. ໃຫ້ຊຸມຜູ້ສາວເພິ່ນນອນນອກຕິ. ວ່າພີ່ນ້ອງເນາະ ຄັນໃຫ້ເພິ່ນໄປນອນຫໍພັກກໍໄດ້ ຄືວ່າຫໍພັກກັນຫ້ອງດຽວໃຫ້ນອນຫ້າຄົນແໝ. ມັນພັດເສຍຄ່າໃຊ້ຈ່າຍຫຼາຍບັດນີ້ເນາະ. ແມ່ນ ຫໍພັກກໍມັນຕ້ອງໄດ້ເສຍຄ່າໃຊ້ຈ່າຍເນາະພີ່ນ້ອງ. ໜຶ່ງມາຄືເສຍຄ່າລົດໃຫ້ເຂົາເຈົ້າຜູ້ໜຶ່ງ 300,000. ຕໍ່ມາຄັນກິນເຂົ້າຂອງເຂົາເຈົ້າຄືອັນ ເຂົາເຈົ້າອັນແຈກເຂົ້າໃຫ້ອ້າຍກິນຟຣີເນາະ. ກໍເຂົ້າໃນເດືອນໜຶ່ງ 390,000 ເຂົາເອົາ ຕໍ່ຄົນ ເນາະ ຕໍ່ຄົນ. ແມ່ນ. ເສຍໃຫ້ທາງໂຮງງານເພິ່ນນະບໍ່? ແມ່ນ. ເອົ້າ ຄືວ່າແນວນັ້ນ? ເພາະວ່າເຂົ້າກໍບໍ່ໄດ້ກິນຟຣີ ເພາະມັນມີແຕ່ຫ້ອງເຂົາເຊົ່າຟຣີຊື່. ນີ້ນະ ຫ້ອງເພິ່ນນະເຊົ່າໃຫ້. ແມ່ນ ເຊົ່າຟຣີ ຫ້ອງເຊົ່າຟຣີ ເຊົ່າຟຣີ ຄືຄົນຫ້າຄົນນີ້ເຂົາເຊົ່າຫ້ອງດຽວ. ເຊົ່າຫ້ອງດຽວ. ແມ່ນ. ມັນພັດຢ້ານມັນແອອັດຫັ້ນຕິເນາະ. ແມ່ນ. ເຈົ້າກໍເລີຍໃຫ້ເຂົາມາຢູ່ນີ້. ແມ່ນ ອ້າຍກໍເລີຍສະຫຼະໃຫ້ມາຢູ່. ເຮັດຢູ່ເຮັດກິນເນາະ ເຖິງວ່າ ບໍ່ແມ່ນຍາດເຮົາກໍຢ່າ ຫຼືວ່າແມ່ນຍາດເຮົາກໍຢ່ານະ. ກໍເຮືອນລົງເຮືອລຳດຽວກັນນະ ພໍ່ແມ່ພີ່ນ້ອງ ກໍບ່າວສົມບັດກໍຢາກເປີດກວ້າງເນາະ. ໂດຍ ຕ້ອງສູ້ໄປນຳກັນ ເນາະ ຊ່ວຍເຫຼືອເພິ່ນ. ເພິ່ນກໍບຸກເບີກມາແຕ່ບ້ານນອກບ້ານນານະ. ຄັນວ່າຊິປ່ອຍໄປກໍຈັກໄປຢູ່ໃສນະ. ໂດຍ ເບິ່ງແຍງກັນໄປແຫຼະເນາະ. ເບິ່ງກັນໄປ. ຄົນບ້ານດຽວເບິດລະບັດນີ້? ແມ່ນ ບ້ານດຽວກັນເບິດເລີຍ. ແຕ່ວ່າບໍ່ແມ່ນພີ່ນ້ອງບໍ່? ບ້ານໜອງບົວລາວ ກໍສາຍເລືອດກໍຄືມີສາມຄົນ ສີ່ຄົນ. ລູກປ້າລູກລຸງເລີຍເນາະ. ກາຍກໍນັ້ນກໍມີແຕ່ມາເຄມຂາ ມາເຄມຂາກໍຢ່ານະ. ໂດຍ ຜູ້ໜຶ່ງກໍຂັບລົດກໍເຄື່ອນແຂງຢູ່ ລົດຄັນນີ້ກໍເອົາລົງ ລົດຄັນນີ້ກໍໄດ້ເອົາໄປຄືກັນ. ເອົາລົງສອງຄັນບັດນີ້. ແມ່ນ ໄປເບິດເລີຍ. ເຂົານັ້ນອັດສາມເລີຍບໍ່? ແມ່ນ. ເຈົ້າອັດສາມອີກ? ສາມ ລາວກໍອັດສາມ ຕໍ່ມາອີກ ເຮົາກັບມາເອົາອີກຮອບສອງ ຖືວ່າ ສະແດງວ່າເຈົ້າກັບສອງຮອບ. ແມ່ນ. ຄົນແປດຄົນເນາະ. ແມ່ນ. ໄປບາດລະສີ່ແລ້ວບໍ່ໄດ້ບໍ່? ບໍ່ ບໍ່ໄດ້ ເພາະວ່າຢ້ານລົດເຮົາເອົາເພບໍ່. ມັນ ເຮົາຕ້ອງຮັບປະກັນລົດເຮົາ. ຕ້ອງລະມັດລະວັງເລີຍໄດ໋ ອັດຫຼາຍກະ. ຄືມື້ນີ້ຫັ້ນ ຄືວ່າໄປຊື້ຫັ້ນຊື້ນີ້ຫັ້ນ ເຮົາຢາກໄປ ໃຫ້ໄປແຄ່ສອງຄົນ ສອງຄົນຫຼືຄົນໜຶ່ງຫັ້ນນະ ໄປຊື້ແຮ່ທາດອີ່ຫຍັງຫັ້ນນະ ເພື່ອວ່າບໍ່ໃຫ້ເປືອງນ້ຳມັນລົດນະ. ເພາະວ່າມື້ອື່ນພວກເຮົາກໍຊິໄດ້ຮັບພາລະກິດເດ້ ໄປວຽກເດ້ມື້ອື່ນນະ. ມື້ອື່ນນີ້ຄືໄປເບິດທຸກຄົນ ບໍ່ມີ ແມ່ນ ບໍ່ມີຄົນຢູ່ເຮືອນ ບໍ່ມີໃຜຢູ່ເຮືອນຈັກຄົນເລີຍ ບໍ່ເທ. ເລີ່ມຕົ້ນນີ້ 18,000 ແມ່ນ 1.8 ລ້ານບໍ່? 1.8 ລ້ານ. 1.8. ແມ່ນ. ຄ່າເງິນເດືອນ 1.8 ລ້ານ ລວມທັງໂອທອງໂອທີເນາະ. ກໍໄລ່ຄ່າໂອຄ່າຫຍັງໄປ ເງິນຄ່າເບ້ຍຄ່າຫຍັງໄປ ກໍຕົກຢູ່ປະມານຢູ່ 4 ລ້ານຢູ່ 3 ລ້ານປາຍຢູ່ນະ. ຖືວ່າໂອເຄເນາະ. ໂດຍ ຢູ່ໄດ້ພີ່ນ້ອງເອີຍ. ຫຼືວ່າ ເລື່ອງເຂົ້າເລື່ອງນ້ຳນີ້ໄດ້ສາເຂົ້າກັນບໍ່ ຫຼືວ່າໃດ? ເຂົ້ານ້ຳຊ້ຳປາບໍ່ ເຂົາເຈົ້າມາແຕ່ບ້ານ. ເຂົ້າ ຄັນແບບວ່າຈ່າຍອັນຄ່າຫັ້ນຄ່ານີ້ນຳກັນຕິ. ແມ່ນ. ຄ່າຟືນຄ່າໄຟ ຄ່າຟືນຄ່າໄຟຫັ້ນບໍ່ໄດ້ເສຍດອກ ຄ່າຟືນຄ່າໄຟ ເພາະວ່າທາງແມ່ເຖົ້າອຸດຕະມະເສຍແລ້ວ. ໂອ້ ເພິ່ນຕ້ອນເຈົ້າບໍ່? ແມ່ນ ເພິ່ນຮັບແລ້ວ. ໃຊ້ອອກໄປໝົດເລີຍ. ແມ່ນເດ້. ໂອ້ ສາຍນີ້. ແມ່ນ. ອ້າວ ຄືວ່າລາວຍ້າຍໄປຢູ່ພຸ້ນ ຄືໄປພີ້ຊະບັດນີ້? ບໍ່ແລ້ວ ເພາະວ່າໄຟລາວກໍຍັງຢູ່ນີ້ເດ້ ເພາະວ່າເຂົາເຈົ້າກໍຢູ່ນີ້ຄືກັນເດ້. ແມ່ເຖົ້າອຸດຕະມະນະ. ແມ່ນ ເພາະວ່າຢູ່ນີ້ມັນມີໄດ້ ແລ້ວກໍມີນ້ຳບາດານພ້ອມໄດ້ຢູ່ນີ້. ບັດນີ້ດິນໃຜ ເຂົາຢູ່ໃນນີ້? ດິນພີ່ນ້ອງວ່າ ພີ່ນ້ອງ. ບັດຕົວລາວຢູ່ປັດຈຸບັນນີ້ມີໄຟບໍ່? ປັດຈຸບັນນີ້ຍັງບໍ່ໄດ້ໄຟ. ແຕ່ວ່າລາວກໍມານອນນີ້ຕິ? ລາວກໍນອນແນ່ນອນພີ້ເດ້. ແຕ່ວ່າຢູ່ຫັ້ນກໍໄດ້ໂຍກເອົານ້ຳບາດານ ກໍໄດ້ແລ້ວນ້ຳບາດານ. ເພາະວ່າຢູ່ພີ້ມັນຊິສະດວກກວ່າ ເພາະວ່າ ແມ່ນ ມີໄຟມີໄດເນາະ. ມີໄຟ ໄປຢູ່ສາມໄປແລ້ວ. ແລ້ວກໍລູກຊາຍເພິ່ນລະຢູ່ບ້ານອັນຫຍັງເກາະ ໂຄເຊ. ເພິ່ນມາເວົ້າກັບເຮົາວ່າ ໃຫ້ຕໍ່ໄຟແດ່ວ່າ ພວກເຮົາຊິເສຍດອກວ່າ ພວກເຮົາເສຍໃຫ້ວ່າ ພວກເຮົາບໍ່ ພວກເຈົ້າເສຍດອກວ່າ. ຕໍ່ກໍຕໍ່ວ່າ ຊຸດນັ້ນຕໍ່ ຊຸດນັ້ນຕໍ່ໄຟ ຊຸດນັ້ນກໍ ໂອ້ຍ ຕໍ່ໄຟ ໃຄແລ້ວ ແຕ່ວ່າອັນຂອງອັນອ້າຍມັນມີອັນນັ້ນນະ ມັນມີຫຍັງເກາະ ມີແນວອັນ ມັນມີໂຕຕັດໄຟນະ. ໂອ້ ເຄື່ອງຕັດໄຟ ຄັນບໍ່ມີເຄື່ອງຕັດໄຟ ໄຟໄໝ້ເຮືອນເບິດເລີຍ. ອ້າວ ຄືວ່າແນວນັ້ນ ເປັນຈັ່ງໃດ? ເພາະວ່າເພິ່ນຕໍ່ໄຟແບບວ່າເພິ່ນຕໍ່ຟ້າວເດ້ ຕໍ່ອຸນຸອະຍະເດ້ນະ ແລ້ວສາຍໄຟມັນໄໝ້ເບິດເລີຍ ສາຍໄຟເພິ່ນ ແລ້ວເພິ່ນປ່ຽນໃໝ່ເບິດສາຍໄຟ. ແລ້ວເພິ່ນຊື້ໃໝ່ມາໃສ່ໃນສາຍໄຟ ແລ້ວກໍລູກເຂີຍເພິ່ນມາຕໍ່ເອງ. ເຮົາໄດ້ ອັນຄືວ່າອັນທ້າວເຫີນມາຕໍ່ ທ້າວເຫີນຜູ້ມາຕໍ່ມາເຮັດນີ້ ຈັ່ງຄ່ອຍໄດ້ສາຍໄຟ. ໄຟນີ້ ລູກຊາຍເພິ່ນຢູ່ອັນຫົວເຊມາຕໍ່ ໄຟໄໝ້ເບິດ ໄຟໄໝ້ສາຍໄຟເບິດເລີຍ. ໝຸ່ນໝົດສາຍໄຟ. ຊັ້ນກໍແມ່ນເນາະ. ຄັນຊັ້ນລະ ຄັນວ່າອັນ ຄັນອັນອ້າຍບໍ່ມີຫຍັງເກາະ ອັນ ມີຫຍັງ ລະບົບເຊບຕີ້ກັນ ອັນຕັດໄຟ. ແມ່ນຕິວ່າ ຕົວນີ້ແມ່ນບໍ່? ລະບົບຕັດໄຟບໍ່? ແມ່ນ. ຖ້າວ່າອັນໄຟມັນເກີດບັນຫາມາແລ້ວ ມັນງັບລົງໄປເລີຍ. ບາດນີ້ອັນ ພໍດີມື້ນັ້ນຖືກອັນ ມື້ອັນທີ່ວ່າອັນ ຂຶ້ນເຮືອນນັ້ນ ບ່າວເລົາ. ໂອ້ ນັ້ນລະ ອັນ ເຈີບ່າວຫຍັງເກາະ ເຈີບ່າວຫຍັງເກາະ ອັນທີ່ວ່າລາວມາເອົາໄຟເຂົ້ານະ ບ່າວເລີດ. ເຈີບ່າວເລີດ ແລ້ວໃຫ້ບ່າວເລີດເບິ່ງໃຫ້. ບ່າວເລີດວ່າ ເຈົ້າຕ້ອງຖອດສາຍນີ້ອອກເດີ ວ່າເປັນຫຍັງກໍຖອດເລີຍວ່າ ເພາະວ່າມັນເປັນນຳສາຍຕົວນີ້ ລາວວ່ານະ. ຄັນຖອດສາຍ ມັນຖືວ່າໄຟພວກເຈົ້າໃຊ້ໄດ້ປົກກະຕິ. ລາວຖອດ ເຮົາກໍເລີຍໄປບອກລາວວ່າ ສາຍໄຟພວກເຈົ້າມີບັນຫາເດີ ມັນໄໝ້ເບິດແລ້ວ ວ່າເຈົ້າໄປເບິ່ງວ່າຢູ່ແຕ່ຈຸດແຕ່ຈຸດວ່າ. ຄັນມັນບໍ່ມີເບຣກເກີຕົວນີ້ ຮຽບຮ້ອຍ ເຮືອນນີ້ບອກວ່າໝຸ່ນເລີຍ ຖືວ່າເຫຼືອແຕ່ຝຸ່ນເລີຍ. ແມ່ນ ມັນມີເບຣກເກີຕັດໄຟ. ມັນຢ້ານສາຍໄຟລາວມັນແບບມັນເສື່ອມສະພາບນະເບິ່ງ. ມັນ ສາຍໄຟລາວມັດ ມັນ ລາວມັດ ລາວມັດອຸຍອາຍະເດ້. ລາວບໍ່ໄດ້ດຶງແບບວ່າໄປ ແບບໄຟມັນແລ່ນບໍ່ສະດວກວ່າຊັ້ນຊະເນາະ. ແມ່ນ. ລາວກໍໄປມັດຂອດນັ້ນອີກ ໄປມັດຂອດນີ້ຂອດນີ້ເດ້. ໂອ້ ບໍ່ໃຊ່ມັນກໍແຕກໂຄບແລ້ວ. ວັນນີ້ມັນມາຕົວນີ້ ຕົວນີ້ມັນກໍງັບປຶບໂລດບັດນີ້. ແຕ່ຢູ່ເຮືອນເຮົາປະຕູໜີບໄປຊື່ຍັງຂາດປຸດໂລດ ແຕກໂຄບໂລດ. ແມ່ນ ສາຍໄຟນະ. ແມ່ນລະ ອັນຕະລາຍຫຍັງນີ້ ອັນຕະລາຍສາຍໄຟເລີຍ. ດີແລ້ວ ອັນ ບໍ່ເປັນຫຍັງ ຖືວ່າໂຊກດີໄປ. ໂຊກດີໄປ ໃນປະເທດ. ຄັນອັນນັ້ນນະບະ ແຕ່ຖືກເບິ່ງຢາກອັນນັ້ນລະ ປ່ອຍວ່າຢາກເບິ່ງດອກໄຟນີ້ລະ ໄຟໄປຢູ່ກໍບໍ່ຮຸ່ງກໍບໍ່ຮຸ່ງ ບອກໄຟ ໂອ້ ເປັນຫຍັງ ດອກໄຟໃດ? ດອກນີ້ ແມ່ນ ເລກເສຍໄປຈັກ ຈັກ ຊື້ມາໃສ່ໃໝ່ເບິ່ງ ຊັ້ນກະຂົ້ວມັນຫຼຸດຊັ້ນ. ວ່າຊິຊື້ ວ່າຊິເອົາຕັ້ງຫັ້ນລະ ເຂົ້າມາ. ກຳລັງຂ້ອຍໄດ້ມາ ຂ້ອຍຊິເບິ່ງຢູ່. ມັນຊິເອົາອັນອອກ ເອົາມື ໂດຍ ລອງຫັນເຂົ້າໃໝ່ເບິ່ງເນາະ ມັນເປັນຈັ່ງໃດ. ໄດ້ແວ່ນມາຊັ້ນຄືໃຫຍ່ແທ້. ໂອ້ ແວ່ນຂ້ອຍອັນເກັບເອົາຢູ່ໂຮງງານແຫຼະ. ແລ້ວຂ້ອຍລົກໜວກໄປ. ໄປແຕ່ເຊົ້າພຸ້ນແຫຼະເຈົ້າເນາະ. ແມ່ນ ໄປແຕ່ເຊົ້າ. ຕອນຈະໂທຫາໄປແລ້ວບໍ່? ແມ່ນ ເຮົານັ່ງຢູ່ໂຮງງານພຸ້ນ. ເຮົານັ່ງຍາມຢູ່ໂຮງງານພຸ້ນ. ຮ້ອນແນ່ເນາະ ແດດໄປຊີ້ເນາະ. ບໍ່ຮ້ອນເນາະ. ເຈົ້າຢູ່ໃນຫ້ອງແອບໍ່? ເຮົາຢູ່ຮົ່ມ. ບໍ່ຮ້ອນ ເຮົາຢູ່ຮົ່ມເດ້ ທຳມະດາ. ກໍເຮົານຸ່ງເສື້ອຜືນນີ້ຊ້ອນ ເພາະວ່າຊ້ອນເສື້ອນີ້ມັນຖືກອັນຂີ້ຝຸ່ນຂີ້ຫຍັງນະ. ມັນຈະເປື້ອນ. ເສື້ອ ບໍ່ແມ່ນດອກ ເຮົາມັກເທ່ມັກຫຍັງບໍ່ແມ່ນດອກ. ເຮົາຕ້ອງໄດ້ນຸ່ງເສື້ອແຂນຍາວຊ້ອນ ນຸ່ງໄປຮອດພຸ້ນແລ້ວກໍແກະຖິ້ມ. ແກະປະໄວ້ ໃນລົດ. ຢາກຈັກວ່າອັນນີ້ເພິ່ນເຮັດ ເອົາມີໄວ້ເພື່ອຫຍັງ? ໃຊ່ ເຊືອກ. ອັນໃດ? ເຊືອກ. ໂອ້ ອັນນີ້ເພິ່ນເອີ້ນວ່າສາຍສາມາດ ອັນນີ້ ສາຍສາມາດບໍ່? ແມ່ນ. ແບບເວລາຈັບຄົນເຈົ້າຫຍັງນະມັດບໍ່ ຫຼືວ່າໃດ? ບໍ່ ແບບວ່າເຂົາ ແບບວ່າພວກອັນ ຄັນຊິເວົ້າລະ ຄັນຊິເວົ້າໝົດແລ້ວນະພໍ່ແມ່ພີ່ນ້ອງ ອັນນີ້ຄືຮອງຂອງຕຳຫຼວດ. ຜູ້ຮອງຂອງຕຳຫຼວດ ແບບວ່າລູກນ້ອງຕຳຫຼວດນະ. ແບບວ່າມີສະຖານະການແນວໃດລະແມ່ນໂທຫາຕຳຫຼວດ ຕຳຫຼວດລະມາດ່ວນເລີຍ. ຖ້າວ່າມັນມີສະຖານະການອີ່ຫຼີລະແມ່ນ ລປພ ເຮັດເອງເລີຍ. ຈັບເອງເລີຍ. ຈັບຄົນໃນໂຮງຈັກໂຮງງານ ຈັບເອງເລີຍນະ. ໂດຍ. ແມ່ນ. ແຕ່ວ່ານີ້ເວລາສຸກເສີນນີ້ເຮົາສາມາດແກະມາມັດຄົນໄດ້ບໍ່? ບໍ່ ມັນກໍມີຕະລັບມືຕ່າງຫາກອີກ. ບໍ່ແມ່ນບໍ່ ແບບຄືນຳ ໂຕນີ້ຫັ້ນຄືສາຍສາມາດ ຄືວ່າໃຫ້ເຂົາຢ້ານເຮົາ. ໂອ້ ໃຫ້ເຂົາວ່າເຮົານີ້ເປັນ ລປພ ເຕັມໂຕນະ. ແມ່ນ. ອັນນີ້ມີຄູ່ຄົນເນາະ. ແມ່ນ ມີຄູ່ຄົນນະ. ບັດສົ້ນໂຕນີ້ເດ້ ມີຫຍັງ ໝາກຫວີດບໍ່? ໝາກຫວີດ. ບໍ່? ໝາກຫວີດຄືເວລາລົດເຂົ້າລົດອອກ ເຮົາຕ້ອງໄດ້ ມັນຕ້ອງໄດ້ເປົ່າສາມບາດບໍ່? ແມ່ນ. ລອງເບິ່ງ ລອງເບິ່ງ ລອງເບິ່ງເນາະ. ເມື່ອຍເດ້ ຈະໄດ້ຍິນເບິ່ງເດ້. ລອງເບິ່ງ ລອງເບິ່ງ. ໝາກຫວີດນີ້ຕ້ອງໝາກຫວີດໂຮງງານເອົາໃຫ້ບໍ່? ແມ່ນ. ບໍ່ ໝາກຫວີດນີ້ ຄັນທົ່ວໄປນີ້ບໍ່ໄດ້ ຂອງເດັກນ້ອຍຫຼິ້ນກໍໄດ້ ຂອງ ລປພ ເລີຍ. ບໍ່ ຂອງອັນຫົວໜ້າເອົາໃຫ້ເລີຍ. ເຮົາໄປສະໝັກ ລປພ ແລ້ວເພິ່ນໃຫ້ພ້ອມເລີຍເດ້. ຕຽມຕົວລົງທີມຊາດເປົ່າເນາະ. ແມ່ນ ໝາກຫວີດນີ້ ລອງເປົ່າເນາະ. ເວລາເຮົາອັນ ຄືເມື່ອກີ້ເນາະ ປີໃໝ່ເນາະ ເມື່ອກີ້ນີ້ກໍເພິ່ນບໍ່ໄດ້ແກ້ງມາເນາະ. ກໍອ້າຍເປັນ ຄືວ່າອ້າຍລະເປັນອັນເສົາຫຼັກຮົ້ວກໍວ່າແມ່ນລະ. ຍົກມືແບບນີ້ເປົ່າຫວີດ ແລ້ວກໍຍົກມືເຂົາເຈົ້າ ເຂົາເຈົ້າເອົາລົດໄປໄວ້ຂ້າງພຸ້ນນະ ເພາະວ່າສະຖານີນີ້ເຂົາເຈົ້າຊິຈັດງານເດ້. ເຂົາເຈົ້າເອົາລົດໄປໄວ້ເຂົາເບິດນະ. ອ້າຍເປົ່າຫວີດ ແລ້ວກໍເຂົາເຈົ້າກໍເອົາລົດໄປພຸ້ນ ແຍກອອກ ແຍກພຸ້ນລົດນະ. ເປົ່າເນາະ. ແມ່ນ. ມ່ວນເນາະ ສຽງນີ້ເນາະ. ແມ່ນ. ໝາກຫວີດນີ້ເປົ່າມີຄວາມໝາຍນະ ພໍ່ແມ່ພີ່ນ້ອງ ບໍ່ແມ່ນເປົ່າຫຼິ້ນເດີ ພໍ່ແມ່ພີ່ນ້ອງເດີ ຫວີດນີ້ເດີ. ມີຄວາມໝາຍເປົ່າຕິ. ມີອັນໜຶ່ງເຂົ້າເທື່ອໜຶ່ງຈັກຂວດນີ້? ສອງເນາະ. ສອງສາມພຸ້ນ. ເມື່ອຄືນນີ້ມາເຂົ້າໜ້ອຍໂພດ ຄືນນີ້. ເຂົ້າບໍ່ພໍກິນ. ແມ່ນ ເຂົ້າກິນແຕ່ກໍເລັກຍັງໃໝ່. ໄດ້ຫຍັງກິນທ່ຽງນີ້ຊະ? ຮະ? ແກງໜໍ່ໄມ້ບໍ່? ແກງໜໍ່ໄມ້. ໜໍ່ໄມ້ນີ້ບໍ່? ແມ່ນ. ປ້າ ສຳລັບເນາະ ໜໍ່ໄມ້ເພິ່ນເນາະ. ໂອ້ ແມ່ນ. ພີ່ນ້ອງເອີຍ ປູກໜຶ່ງສອງກໍໄດ້ກໍດຽວ ໜໍ່ໄມ້ກໍໄດ້. ສຳລັບຢູ່ຊັ້ນ. ແມ່ນ. ໜໍ່ໄມ້ຫົວອິນໄຄກໍມີພໍໄດ້ກິນຢູ່ເທ່. ໂດຍ. ກໍໝາກມ່ວງກໍນີ້ແມ່ຊື້ມາໃຫ້ກໍປູກ ກໍເປັນໝາກເດ້ ໝາກມ່ວງ ອອກແລ້ວເນາະ. ແມ່ນ. ໂອ້ ຕົ້ນ ມີແຕ່ຜູ້ສາວເນາະ. ປ້າ ເຮົາຄິດວ່າຄົນເຖົ້າຄົນຫຍັງນີ້ນະ. ບໍ່. ມີແຕ່ຜູ້ເສກຜູ້ສາວ. ແມ່ນ. ຜູ້ຊາຍຜູ້ຫຍັງເຂົາບໍ່ຢາກມາເຮັດບໍ່ງານ? ຜູ້ຊາຍເຂົາເຈົ້າລົງ ເຂົາເຈົ້າບໍ່ຢາກມາ ເຂົາເຈົ້າໄປກຸງເທບພຸ້ນແຫຼະ. ລົງກຸງເທບ. ອັນນີ້ແບບວ່າເດັກນ້ອຍກຳລັງຂຶ້ນໃໝ່ ແລ້ວເຂົາຫາລາຍໄດ້ນະເນາະ. ງານ. ແບບບໍ່ມີງານເຮັດງານຫຍັງ. ແຕ່ວ່າຝຶກເປັນແລ້ວ ເປັນແລ້ວກໍດີການ ເງິນເດືອນ ແບບຍັງບໍ່ຢາກໄປ. ເງິນເດືອນກໍເດືອນ ຄືວ່າ ໄດ້ເງິນເດືອນແລກກໍເຂົາເຈົ້າກໍໃຫ້ເງິນສົດນະ ຄັນເດືອນຕໍ່ໄປກໍຄື ໂອນ ເຂົາເຈົ້າເຮັດບັດເລີຍ ເຮັດບັດໃຫ້ເລີຍ ບັດທະນາຄານເລີຍ ບັດ ATM ເລີຍ. ຜູ້ນີ້ລະຂັບລົດນະ. ບໍ່? ແມ່ນ. ຄືຜູ້ນີ້ລະຂັບລົດນະ ຂັບລົດອັນລາກອັນຄົນເຂົ້າໂຮງງານ. ແມ່ນ ລະວັງໄດ໋ ຊ້ອນສອງຊ້ອນສາມ ເບິ່ງລົດເບິ່ງລາງ. ແມ່ນ ເບິ່ງລົດເບິ່ງລາງ ເຮົາກໍບອກວ່າຢູ່ ຄ່ອຍໄປຄ່ອຍມາ. ຊິງຂຶ້ນບໍ່ໄດ້ເດ້. ແມ່ນ ເຮົາຄ່ອຍໄປຄ່ອຍມາ ຄ່ອຍຂັບໄປ. ຕຳຫຼວດເພິ່ນກໍບໍ່ໄດ້ລັດບໍ່? ບໍ່. ຊ້ອນສາມຄືມີຕຳຫຼວດລັດນັ້ນ. ບໍ່ ບໍ່ມີຕຳຫຼວດ ມີແຕ່ຕຳຫຼວດອຳນວຍຄວາມສະດວກ. ໂອ້ ນັ້ນນະ. ແມ່ນ ລົດປາກທາງ. ເຮົາລົດຢ້ານເຮົາໄປ ລົດວ່າຢ້ານເຂົາລັດລົດຈັກລົດຫຍັງ ບໍ່ແມ່ນເນາະ. ບໍ່ ບໍ່ ເຂົາບໍ່ລັດ ເຂົາບໍ່ລັດ. ອັນນັ້ນເພິ່ນຈ້າງມາໂດຍສະເພາະ. ເຂົາອຳນວຍຄວາມສະດວກ ແມ່ນ ເພາະວ່າບໍລິສັດຈ້າງມາໂດຍສະເພາະເລີຍ. ແບບມາເຝົ້າໜ້າໂຮງງານເລີຍ. ແມ່ນ ມາເຝົ້າອັນບ່ອນນັ້ນ ໜ້າສະຫວັນປາກເລີຍນະ. ເພາະວ່າເຂົາເຝົ້າຫົນທາງໃຫຍ່ເລີຍນະ ເວລາອັນພວກຄົນງານເລີກງານເນາະ ຄືຕຳຫຼວດນີ້ຕ້ອງປະຕິບັດໜ້າທີ່ຢູ່ຫັ້ນ. ແຕ່ວ່າເລີກງານ 5 ໂມງ ຕຳຫຼວດຕ້ອງປະຕິບັດໜ້າທີ່ ຄືວັນຈັນນີ້ກໍເຖົ້າແກ່ຕ້ອງໄດ້ໂອ ວ່າອ້າຍຕ້ອງໄດ້ມາກ່ອນ ຄັນອ້າຍເລີກວຽກແລ້ວ ອ້າຍມາກ່ອນ ອ້າຍມາໜຶ້ງເຂົ້າຖ້າ ໄວ້ຖ້າເຂົາເຈົ້າ. ມາໜຶ້ງເຂົ້າໄວ້ຖ້າເຂົາເຈົ້າ ແລ້ວປະມານ 7 ໂມງເຄິ່ງ ອ້າຍກໍຊິໄປຮັບ. ໜຶ້ງເຂົ້າຫຼາຍເດ້ເນາະ. ແມ່ນ ລົດຈັກຄັນນີ້ກໍຄື ໜຶ້ງເຂົ້າມາແລງເດ້ ຄືຊິໄວ້ຈອດໃນໂຮງງານເລີຍ ລົດຈັກຄັນນີ້ນະ ຈອດປະໂຮງງານ. ຈັກຄັນນີ້ ເພາະວ່າເຂົາເຈົ້າເລີກໂອ 8 ໂມງແລ້ວ ເຂົາຊິໄດ້ມາ. ຈັກຄັນນີ້. ຄັນນີ້ບໍ່? ຄັນນັ້ນ ຄັນນັ້ນ ຄັນນີ້ ເພາະວ່າອ້າຍຈະມາ. ເຈົ້າຍັງອອກໄປຮັບຄືເກົ່າບໍ່? ຮັບຄືເກົ່າຕິ? ອອກໄປຮັບຄືເກົ່າ. ແມ່ນ ອອກໄປຮັບຄືອ້າຍຮັບຄືສອງຖ້ຽວ. ຖ້ຽວແລກກໍແມ່ນວ່າມານຳອ້າຍສອງຄົນ ແລ້ວກໍຖ້ຽວທີສອງອີກກໍຄືເມຍອ້າຍກັບສາວລຸນຫັ້ນ. ຄືສຸດທ້າຍນະ. ໂດຍ. ເພາະວ່າລົດຄັນນີ້ກໍເຂົາເຈົ້າມາແລ້ວ ເຂົາເຈົ້າມາຖ້ຽວດຽວແລ້ວເລີຍ ບໍ່ໄປອີກນະ ລົດຫັ້ນນະ. ໄປໂຮງງານຄືກັນ ໄປໂຮງງານຄືກັນ ໄປຖ້ຽວດຽວແລ້ວເລີຍ. ບໍ່ໃຫ້ກັບຄືນອີກນະ ເພາະວ່າລົດມັນຫຼາຍ. ເພາະວ່າເຮົາລະວັງລົດຍາກ. ແມ່ນ. ບໍ່ໃສ່ໝົດແລ້ວບໍ່ ເຄື່ອງແກງນະຜູ້ສາວເອີຍ? ຫື? ເຄື່ອງແກງພາກັນໃສ່ເບິດແລ້ວບໍ່? ເຂົາມາຢູ່ນີ້ກໍເຂົາເຮັດຢູ່ເຮັດກິນໃຫ້ກິນເນາະ. ເຮັດເຂົ້າໜຶ້ງນ້ຳ ປ່ຽນກັນຫັ້ນແຫຼະ. ເປັນສະຫຼັດ ສະຫຼັດເລີ່ມຕານ ມີໝໍ້ໃຫ້ຕານເລີຍ. ເອ້ຍ ພີ່ນ້ອງ ເພິ່ນກະເອົາລູກເອົາຫຼານມາເຮັດວຽກເຮັດງານນຳວ່າຊັ້ນ ຢູ່ບ້ານກໍບໍ່ມີງານເຮັດງານທຳ. ແມ່ນ. ບາງຄັ້ງກະໄປໄທເນາະ. ແມ່ນ. ໄປໄທພັດ ເຂົາພັດບໍ່ຢາກໄປບັດນີ້ ມັນໄກບ້ານໄກເມືອງ. ແມ່ນ. ກັບມັນເສຍຫຼາຍສິ່ງຫຼາຍຢ່າງແດ່ແຫຼະພີ່ນ້ອງ. ແມ່ນ. ເພື່ອຊິຕັ້ງຫຼັກໄດ້ໄປໄທກໍເນາະ. ແມ່ນ. ໄດ້ຊິຕ້ອງຄ່າບັດຕໍ່ບັດຕໍ່ຫຍັງອີກ. ແມ່ນ. ຫຼາຍສິ່ງຫຼາຍຢ່າງ ບ້ານເຮົາຍັງວ່າໄດ້ໜ້ອຍ ແຕ່ວ່າເຮົາກໍ ແມ່ນ ທ່ຽວໄປທ່ຽວມາໄດ້. ໂດຍ. ເມືອບ້ານເມືອຊ່ອງກໍໄດ້ ຢາມພໍ່ຢາມແມ່. ແມ່ນໆໆ ຄວາມໝາຍທີ່ວ່າ ແມ່ນ. ເປັນຈັ່ງໃດ ລົດເດືອນນີ້ຈ່າຍແລ້ວບໍ່? ໂອ້ ລົດອັນວັນທີ 5 ເດືອນ 5 ຈ່າຍ. ໂອ້ ແຕ່ລະເດືອນຕ້ອງຈ່າຍວັນທີ 5 ບໍ່? ແມ່ນ ທຸກໆເດືອນມາຈ່າຍວັນທີ 5 ເດືອນ 5. ໃກ້ແລ້ວເດ້ນີ້ເນາະ. ແມ່ນ. ມື້ນີ້ວັນທີ 20 ແລ້ວມື້ນີ້. ແນວກິນເພິ່ນເອົາໃຫ້ເນາະ. ຖືວ່າອັນນັ້ນພີ່ນ້ອງເອີຍ ໂຮງງານເພິ່ນກໍດີຢູ່ ເຮັດກັບເຂົ້າກັບນ້ຳໃຫ້ກິນ. ຫຼານສາວເພິ່ນພີ່ນ້ອງເອີຍເນາະ ອັນນີ້ສາວດາວ ອັນນີ້. ມາແກງໜໍ່ໄມ້ໃຫ້ເພິ່ນ ໃຫ້ FC ເບິ່ງແດ່. ໂດຍ ຈັກໜ້ອຍນັ້ນແຫຼະ. ມື້ນີ້ເພິ່ນເຮັດກິນທ່ຽງ. ສະບາຍດີ. ໂດຍ ສະບາຍດີ. ໃຜອາຍຸຫຼາຍກວ່າໝູ່ນີ້? ຮະ? ຜ່ອນສຽງແດ່ ຜ່ອນສຽງນີ້ເດີ ສຽງເຂົ້ານີ້ເດີ. ມີແຕ່ຜູ້ງາມເນາະ. ມາແກງໜໍ່ໄມ້ໃຫ້ FC ເບິ່ງ. ແກງໜໍ່ໄມ້ FC ເບິ່ງ. ມາເດີ ໃຜແກງໜໍ່ໄມ້ ມາເດີ ໃຫ້ແກງໜໍ່ໄມ້ FC ເບິ່ງ. ມານັ່ງນີ້ ໝູ່ເຮົາຫາມັນແຕ່ລະຄົນນີ້ ໃຫ້ FC ເບິ່ງຄວາມງາມຄວາມໜ້າຮັກນີ້ ມາພີ້ ມາພີ້. ສາວຫຍັງຜູ້ນີ້ນະ? ຮະ? ສາວພອຍ. ໂອ້ ໂອ້ ສາວພອຍເປັນຫຍັງນະ? ເຂີນແລ້ວບາດນີ້ເນາະ ມີແຕ່ຜູ້ເປັນຕາຮັກພີ່ນ້ອງເອີຍ. ອັນນີ້ສາວດາວເນາະ. ດາວດວງນ້ອຍບໍ່? ດາວມະຫາໄລ ດາວມະຫາໄລ. ດາວດວງນ້ອຍ. ເປັນຈັ່ງໃດ ມັນຂຶ້ນໃຫ້ແລ້ວບໍ່ລະ ເງິນເຈົ້ານະ ຫຼືວ່າຍັງສ່ຳເກົ່າ? ໄດ້ປີນີ້ກໍໄດ້ 3 ລ້ານປາຍ. 3 ລ້ານປາຍ. ປາ ຖືວ່າອັນນັ້ນໄດ້ເນາະ. ໂອເຄຢູ່ ໄປເຮັດເດືອນດຽວແມ່ນບໍ່? ເດືອນດຽວບໍ່ເພິ່ນເຮັດນະ? ແມ່ນ. 3 ລ້ານມັນກໍຕົກ 3 ລ້ານນີ້ມັນຕົກເທົ່າໃດວະ ຈັກພັນວະ? ປະມານ 5,000 ປາຍເນາະ. ຖືວ່າເກືອບຢາກສ່ຳເຮັດງານຢູ່ໄທເດ້ພີ່ນ້ອງເອີຍ ຄັນແມ່ນວ່າເຮົາເຮັດເຖິງປານນີ້ເນາະ. ແມ່ນໆ ພີ່ເກສານີ້ກະ 4 ລ້ານ ແລະ 4 ລ້ານປາຍບໍ່? ແມ່ນ ຮອດແລ້ວບໍ່? ແມ່ນ 4 ລ້ານ 5 ຮອດບໍ່? ບໍ່ 4 ລ້ານຖ້ວນ 4 ລ້ານຖ້ວນ ຫາ ກໍຖືໂອເຄແລ້ວນີ້ 4 ລ້ານ 55 ພັນ. ຄື 55 ພັນນີ້ເອົາໄວ້ໃນບັນຊີ. ແຖມວ່າເຮົາໄດ້ຢູ່ບ້ານຢູ່ເມືອງເຮົາອີກ. ແມ່ນ ໄດ້ຢູ່ເຮືອນຢູ່ຊານ ຄ່ຳມາແລ້ວກໍມາພໍ້ໜ້າພໍ້ຕາກັນ. ແມ່ນ ດີແລ້ວ ອ້າຍສົມບັດເອີຍ. ໂອ້ ເຂົ້າໄປນຳເລີຍ. ບໍ່ເພິ່ງດອກ ເຈົ້າກໍຝັນ ເຈົ້າກໍຊິເປັນຈິງແລ້ວບາດນີ້. ແມ່ນ ລົດນີ້ກໍບໍ່ເກີນ 4-5 ເດືອນບໍ່ຈັກ ຈຸບໄປຈັກບໍ່? ບໍ່ ປະມານ 2 ປີເຄິ່ງ. 2 ປີບໍ່? ແມ່ນ ເພາະວ່າມັນກໍ 2 ປີເຄິ່ງ ເພາະວ່າມັນຖອກເດືອນ 1,641,000. ຄັນແບບວ່າເຈົ້າຈະຖອກແບບວ່າ ແບບເຕັມໆເລີຍ ທັງເງິນເດືອນເຈົ້າກັບເງິນເດືອນເມຍເຈົ້ານີ້ ບໍ່ເກີນ 4-5 ເດືອນເນາະ. ແມ່ນ ອັນນີ້ເຮົາກໍບໍ່ມີໄດ້ເດ້ ເຮົາກໍໄວ້ໃຊ້ເຮົາເດ້. ເຈົ້າກໍເລີຍແບ່ງແຍກແບບວ່າ ແມ່ນ ໄວ້ໃຊ້ແດ່ ແລ້ວກໍ ໄວ້ໃຊ້ແດ່ ຈ່າຍແບບຕາມກຳນົດໂຕທີ່ວ່າເພິ່ນວາງໄວ້ນະນີ້. ແມ່ນໆ ແມ່ນ ຖືກຕ້ອງ. ແມ່ນແຫຼະ ເຮົາກໍນັ້ນແຫຼະ ຄ່ອຍເຮັດໄປຫັ້ນແຫຼະ. ແມ່ນ ຈ່າຍຕາມທີ່ເພິ່ນເວົ້າຫັ້ນແຫຼະ. ແມ່ນ ເຮົາກໍເກັບໄວ້ໄປ ໂຕມັນເຫຼືອກະ ຍັງຕັ້ງວ່າ 2 ປີພຸ້ນ. ແມ່ນ ສູ້ໆ ດຽວກະລຸ້ງເຮືອງພີ່ນ້ອງເອີຍ. ດຽວກໍເປັນຂອງເຮົາ. FC ກະຊົມເຊີຍວ່າຊັ້ນ. ແມ່ນ ພີ່ເກສາ ພີ່ສົມບັດນີ້ສຸດຍອດເລີຍວ່າຊັ້ນ.